ະບາຍດີຈ້າ ສະບາຍດີທຸກຄົນທີ່ເຂົ້າມາເບິ່ງຄລິບໃຫ້ສາວເກດເນາະ. ຄລິບນີ້ສາວເກດກະຊິພາມາເບິ່ງມາຊົມການທີ່ສາວເກດໄປຮ່ວມງານຟື້ນຟູສະຕີຢູ່ບ້ານສອງຄອນ ເມືອງສອງຄອນເນາະພີ່ນ້ອງເນາະ. ໄລຍະທາງກະໄກເຕີບ ໃຊ້ເວລາເປັນຊົ່ວໂມງກວ່າພຸ້ນໃດ໋ ເພື່ອຊິຮອດ. ອັນນີ້ຄືທາງໄປເດີພີ່ນ້ອງ ເຂົ້າບ້ານອັນລະຫານ້ຳ ແລ້ວກະຊິເດີນທາງຕໍ່ໄປອັນບ້ານສອງຄອນເນາະ ກະຊິອັນເດີນທາງຂີ່ລົດໄປຕາມສາຍທາງແຄມແມ່ນ້ຳເຊ ແບບຄືທີ່ພີ່ນ້ອງເຫັນນີ້ແຫຼະ. ໃນລະຫວ່າງທາງສາວເກດກະໄດ້ມີໂອກາດຖ່າຍຄລິບມາໃຫ້ພີ່ນ້ອງໄດ້ເບິ່ງໄດ້ເຫັນນຳກັນເນາະ ວ່າໄດ້ພໍ້ໄດ້ເຫັນຫຍັງແດ່ປະມານນີ້ເດ້. ອັນສະຕີຢູ່ອັນບ້ານອາຈານນີ້ກະໄປບໍ່ຫຼາຍຄົນເນາະພີ່ນ້ອງເນາະ ກະຊິໄປປະມານເຈັດແປດຄົນນີ້ແຫຼະທີ່ຂີ່ລົດໄປນຳກັນນະ. ວັນແມ່ຍິງລາວສາກົນຂອງປະເທດລາວນີ້ກະຄືວັນທີ 8 ເດືອນ 3 ເນາະພີ່ນ້ອງເນາະ ແຕ່ວ່າແຕ່ລະບ່ອນແຕ່ລະທີ່ກະຊິຈັດບໍ່ກົງກັນເນາະ ເວົ້າຜິດເວົ້າຖືກສາວເກດກະ ເພາະວ່າແຕ່ລະສູນເນາະ ແຕ່ລະສູນເພິ່ນກະຊິອັນໄດ້ມື້ມາບໍ່ພ້ອມກັນຫັ້ນເດ້ພີ່ນ້ອງ ກະເລີຍອັນຈັດບໍ່ພ້ອມກັນປະມານນີ້ເດ້. ອັນນີ້ຄືທາງຂວາມໄປອັນບ້ານສອງຄອນເດີພີ່ນ້ອງ ທີ່ເຫັນນີ້ນະ ລົງຕະພັງເຊກະຊັນໆ ຫວາດສຽວແຮງເນາະພີ່ນ້ອງເນາະ. ແຕ່ວ່າບັດລົງໄປແລ້ວກະຄືວ່າທຳມະດາໄດ໋ ຫຼຽວຂຶ້ນໄປອັນທາງຕະພັງນະເອັງເຕັງຢູ່. ກະຊິມີອັນເພິ່ນກຳລັງກໍ່ສ້າງຂົວເນາະພີ່ນ້ອງເນາະ ຂົວຫຼືວ່າສະພານຂວາມແມ່ນ້ຳເຊເນາະ ລະຫວ່າງບ້ານລະຫານ້ຳກັບບ້ານສອງຄອນເນາະ. ເພິ່ນກຳລັງກໍ່ສ້າງ ຄາດວ່າພາຍໃນປີ 2 ປີກະຄືຊິອັນສຳເລັດເສັດສິ້ນໄດ້ໃຊ້ເນາະ. ອັນນີ້ເພິ່ນເຮັດຂົວສຳລອງເນາະ ເພິ່ນກະຊິມີການເກັບຄ່າທຳນຽມຖ້ຽວລະ 50,000 ກີບເນາະພີ່ນ້ອງເນາະ ເພື່ອວ່ານຳເງິນໄປສົມທົບທຶນກໍ່ສ້າງຂົວຫັ້ນເດ້ ຕື່ມກັນທີລະເລັກລະນ້ອຍເນາະພີ່ນ້ອງເນາະ. ບັດອັນຂາຂຶ້ນແຮງກະຊັນແຮງພີ່ນ້ອງ ຕະພັງນະ. ຄັນລົດບັນທຸກນີ້ເພິ່ນກະຊິອັນມີສະລິງເນາະ ດຶງຊ່ອຍ ກະຊິມີເຈົ້າໜ້າທີ່ທະຫານເພິ່ນເປັນຜູ້ຍາມ ເປັນຜູ້ເຝົ້າ ເປັນຜູ້ດູແລຢູ່ໃນນີ້ແຫຼະ ຄອຍບໍລິການຊ່ອຍເຫຼືອປະຊາຊົນເນາະພີ່ນ້ອງເນາະ. ຫຼັງຈາກທີ່ຂຶ້ນວິດເຊມາແລ້ວ ເຮົາກະມາແປັບດຽວກະຊິເຂົ້າໝູ່ບ້ານເຂົາເລີຍເນາະ. ອັນນີ້ເປັນຄັ້ງທີສອງຂອງສາວເກດໄປຮ່ວມງານອັນຟື້ນຟູສະຕີເດີພີ່ນ້ອງ. ໄປຊຸດກ່ອນນະໄປແຂວງສະຫວັນນະເຂດເນາະ ບັດທີນີ້ແຫຼະ ເພິ່ນມາຈັດໃນເມືອງບັດນີ້. ປົກກະຕິແລ້ວກະເມືອງນີ້ກະຊິຂຶ້ນກັບເມືອງສອງຄອນຫັ້ນແຫຼະ ຫາກທໍ້ແຕ່ວ່າເພິ່ນໄປຈັດຢູ່ບ່ອນອັນບ້ານສອງຄອນເນາະ ເປັນອັນຄຣິສຕະຈັກໃຫຍ່ແຮງຢູ່ບ້ານສອງຄອນນະ ແລ້ວກະມີອັນປະຫວັດເລື່ອງລາວເລົ່າຕໍ່ໆກັນມາ ເພາະວ່າບ້ານສອງຄອນນີ້ເປັນບ້ານທີ່ມີບັນພະບຸລຸດຜູ້ທີ່ອັນນຳຂ່າວປະເສີດເລື່ອງພະເຢຊູຄຣິດເຂົ້າມາໃນປະເທດລາວເດ້ພີ່ນ້ອງ. ເພິ່ນເປັນຄົນແລກຂອງປະເທດລາວເລີຍທີ່ອັນນຳເລື່ອງລາວພະເຢຊູຄຣິດເຂົ້າມາໃນປະເທດລາວ ແລ້ວກະເພິ່ນກະມາເສຍຊີວິດຢູ່ໃນອັນບ້ານສອງຄອນນີ້ເນາະ. ສາວເກດກະມີໂອກາດເວລາໄປອັນທ່ຽວເບິ່ງອຸໂມງຂອງເພິ່ນຢູ່ ຫາກທໍ້ແຕ່ວ່າບໍ່ໄດ້ອັນຖ່າຍຄລິບເນາະພີ່ນ້ອງເນາະ. ບ້ານຂອງເຂົາເຈົ້ານີ້ນ້ຳຖ້ວມໄດ໋ພີ່ນ້ອງ ສັງເກດເບິ່ງເຮືອນເຂົາ ຊິມີແຕ່ອັນເຮືອນໄມ້ສອງຊັ້ນເນາະພີ່ນ້ອງ ບໍ່ຄ່ອຍມີເຮືອນດິນຊັ້ນດຽວປານໃດ ເພາະວ່ານ້ຳຖ້ວມຫັ້ນເດ້. ຄັນປີໃດນ້ຳຖ້ວມໃຫຍ່ແລ້ວກະບໍ່ເຫັນຮອດຫຼັງຄາເຮືອນ. ຮອດແລ້ວ ຮອດແລ້ວບາດນີ້. ຮອດແລ້ວ ຮອດແລ້ວ. ສູ້ ເຮົາກໍຍັງຢາກນອນຢູ່ ເຮົາກໍຍັງຢາກນອນຢູ່ ໃຫ້ໄປນອນຊະກ່ອນ. ລົງ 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 ລົງ. ເຂົາເຈົ້າມາເສີບອັນເຂົ້າຜັດບໍ ເຂົ້າຜັດບໍ ຫຼືຫຍັງ? ອໍ ເຈົ້າອວຍພອນເດີ. ຂ້ອຍລົດສະອອນເດ້ ສະອອນອັນມີແຕ່ພໍ່ຄົວຫັ້ນນະ. ເຂົາເຈົ້າອວຍພອນເດີ. ເອົາເດີ ເດີ. ໂດຍ ແມ່ນ ແມ່ນ ແມ່ນ. ພໍແລ້ວ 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 ພໍແລ້ວ. ແນ່ ພໍ່ອາລິດເດ້. ແກະເບິ່ງ. ໂອ້ ໂຕໃຫຍ່ ໆ. ກິນເຂົ້າກ່ອນພີ່ນ້ອງ ບັດນີ້ ບ່ອນກິນເຂົ້າຫຼາຍ ອາຈານແກ້ວວິໄລ ສຸດທິສານ ປະທານສະພາສູງຄຣິສຕະຈັກແຂວງສະຫວັນນະເຂດ ພ້ອມດ້ວຍຄະນະ. ຂໍນັບຖືທ່ານນາງ ພູສະຫວັນ ນາກວົງສາ ກຳມະການພັກເມືອງ ປະທານສະຫະພັນແມ່ຍິງເມືອງສອງຄອນ ພ້ອມຄະນະ. ຂໍນັບຖືສາດສະດາຈານສິດທາພິບານ ອາຈານ ແລະ ຜູ້ປົກຄອງທຸກທ່ານ. ຂໍນັບຖືຄະນະສະຕີສູນຄຣິສຕະຈັກຂ່າວປະເສີດເມືອງສອງຄອນ ພ້ອມດ້ວຍຄະນະສະຕີແຕ່ລະຄຣິສຕະຈັກ ແລະ ພີ່ນ້ອງສະຕີທຸກໆທ່ານທີ່ມາຮ່ວມ. ກ່ອນອື່ນຂ້ານ້ອຍຂໍຂອບໃຈສາດສະດາຈານທີ່ນຳຄຳພີສັກສິດຂອງພະເຈົ້າຂຶ້ນມາໜູນໃຈຊຶ່ງກັນແລະກັນ. ໃນພະຄຳພີທີ່ຂ້ານ້ອຍຈະນຳມາໜູນໃຈຊຶ່ງກັນແລະກັນໃນເວລານີ້ ໃນພະຄຳນາລຸດ ບົດ 1 ຂໍ້ 1 ເຖິງ 19. ຂ້ານ້ອຍຂໍຂອບຄຸນພະເຈົ້າ ເວົ້າເວລານີ້ເນາະ ມອບໃຫ້ພິທີກອນນຳກ່າວຕໍ່ເນາະ. ໄວ້ເດີ ອະນາຄົດໃຫ້ເຮົາເດີ. ຕຽມ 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 ຕຽມ. ຂອບໃຈເນາະ ສຳລັບຜູ້ຮັບໃຊ້ທັງສອງທ່ານ ແລະ ລາຍການຕໍ່ໄປ ເຮົາຈະເຂົ້າສູ່ ສອງ ຮັບໃຊ້ສັງຄົມ ເຈັດຄຣິສຕະຈັກ ໜຶ່ງໜ່ວຍນະມັດສະການ ມີຢູ່ 69 ຄັ້ງ. ສາມ ເວົ້າຂ່າວປະເສີດ ເຈັດຄຣິສຕະຈັກ ໜຶ່ງໜ່ວຍນະມັດສະການ ມີຢູ່ 302 ຄັ້ງ. ມີຄົນຮັບເຊື່ອ 65 ຄົນ. ຫ້າ ຢ້ຽມຢາມໜູນໃຈ ເຈັດຄຣິສຕະຈັກ ໜຶ່ງໜ່ວຍນະມັດສະການ ມີຢູ່ 254 ຄັ້ງ. ໄປ ຂໍພະເຈົ້າຊົງອວຍພອນ ແລະ ຕໍ່ໄປຂ້ານ້ອຍຂໍອະນຸຍາດຮຽນເຊີນທ່ານປະທານສະຫະພັນແມ່ຍິງເມືອງສອງຄອນ ຂ້ານ້ອຍຂໍອະນຸຍາດຮຽນເຊີນເນາະ ທ່ານນາງ ພູສະຫວັນ ວົງສາລາດ ກຳມະການພັກເມືອງສອງຄອນ ຂໍຮຽນເຊີນ. ໃນບຸນບາດທີ 11 ເນາະ ເຮົາໂດຍສະເພາະແມ່ນສະຫະພັນແມ່ຍິງທີ່ຢູ່ໃນບ້ານດົງສະຫວ່າງ ທີ່ເປັນແຟນທັງຫຼາຍ. ມື້ນີ້ຂ້າພະເຈົ້າກໍຮູ້ສຶກເປັນກຽດ ແລະ ກໍພາກພູມໃຈເປັນຢ່າງຍິ່ງທີ່ໄດ້ຮັບກຽດເຊີນ. ມີແຕ່ພໍ່ຄົວເນາະ ບ້ານນີ້ ພໍ່ຄົວມາລ້າງຖ້ວຍ. ເຮັດຢູ່ເຮັດກິນແລ້ວ ແລ້ວກໍມາລ້າງຖ້ວຍ ພໍ່ຄົວກະ ພະເຈົ້າອວຍພອນເດີ. ມີແຕ່ພໍ່ຄົວເຮັດຢູ່ເຮັດກິນທັງນັ້ນນະ. ໃຊ້ສະຕີມີຢູ່ເກົ້າທ່ານ, ຄະນະສະຕີມີຢູ່ 12 ທ່ານ, ສະມາຊິກສະຕີທັງໝົດມີຢູ່ 345 ຄົນ. ເກັບກຳຜົນງານການຮັບໃຊ້ພະເຈົ້າໃນປີຜ່ານມາ ເລີ່ມແຕ່ວັນທີ 8 ເດືອນ 3 2025 ຈົນມາເຖິງວັນທີ 8 ເດືອນ 3 2026 ຊຶ່ງມີຜົນງານດັ່ງນີ້ ໄດ້ຊ່ວຍເຫຼືອສັງຄົມ ແລະ ພີ່ນ້ອງໃນບ້ານ ແລະ ນອກບ້ານ. 21 ເບິດບໍ່? ຄຣິສຕະຈັກເຈົ້າພາບເດ້ ຂໍເຊີນ ຂໍເຊີນເນາະ ຂໍເຊີນ. ຫຼາຍແທ້ບາດ ເບິດເນາະ. ຖ້າເບິດແລ້ວ ຂອບຄຸນພະເຈົ້າ ຈະຮ່ວມໃຈກັນຮ້ອງເພງໃຫ້ເຮົາເປັນໜຶ່ງ ແລະ ຕໍ່ດ້ວຍເຮົາເປັນໜຶ່ງເກືອ. ຂະໜາດຂອງເຮົາມີຈັກເສນວນເດືອ. ແລ້ວລຽບຮ້ອຍພີ່ນ້ອງເອີຍ ງານຟື້ນຟູສະຕີຢູ່ບ້ານສອງຄອນເນາະ ຊິພາກັນເມືອບາດນີ້. ເຂົ້າໂລດເດີ. ຂໍຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງ ພົບກັນໃໝ່ຄລິບໜ້າເນາະ ຊິພາກັນເດີນທາງເມືອແລ້ວບາດນີ້. ຂໍຕົວລາໄປກ່ອນເດີພີ່ນ້ອງ ພົບກັນໃໝ່ຄລິບໜ້າ.